ເພິ່ນບອກວ່າ ຜູ້ໃດເປັນຜູ້ໃຫ້ອະໄພໄດ້ກ່ອນ ຜູ້ນັ້ນເປັນຜູ້ສະຫຼາດກ່ອນ. ເຖິງຈະໂກດແລ້ວກໍຕາມເດ້. ເມື່ອກ່ອນອາຈານໄດ້ໄປເວົ້າເລື່ອງຄົນສາມປະເພດໃຫ້ຟັງ ໃຫ້ຍາດໂຍມເຂົາເຈົ້າຟັງ. ສາມປະເພດແບບໃດ? ຜູ້ປຽບສະເໝືອນກັບຮອຍຂີດເທິງແຜ່ນຫີນ, ຜູ້ປຽບສະເໝືອນກັບຮອຍຂີດເທິງແຜ່ນດິນ ແລະ ຜູ້ປຽບສະເໝືອນກັບຮອຍຂີດເທິງໜ້ານ້ຳ. ຜູ້ປຽບສະເໝືອນຮອຍຂີດເທິງແຜ່ນຫີນເປັນຈັ່ງໃດລະ? ເປັນຜູ້ມັກໂກດ, ໂກດເນືອງໆ, ໂກດແລ້ວຢູ່ໃນໃຈດົນພ້ອມ. ເໝືອນກັບຮອຍຂີດຢູ່ເທິງຫີນນັ້ນແຫຼະ. ຮອຍຂີດທີ່ບຸກຄົນຂີດຢູ່ເທິງແຜ່ນຫີນແລ້ວ ຍ່ອມບໍ່ເສື່ອມສະຫຼາຍໄປ ເພາະແຮງລົມ ເພາະນ້ຳພັດ ແມ້ສັນໃດ. ຄວາມໂກດທີ່ເກີດຂຶ້ນໃນໃຈບຸກຄົນນັ້ນກໍຄືກັນ. ມັນເຊົາໂກດໄດ້ຊ້ານີ້ ມັນຍັງຜູກໂກດພະຍາບາດມາດຮ້າຍຢູ່ນີ້ ກໍຄືກັນນັ້ນແຫຼະ. ນີ້ເອີ້ນວ່າຜູ້ປຽບສະເໝືອນຮອຍຂີດເທິງແຜ່ນຫີນ. ຜູ້ປຽບສະເໝືອນຮອຍຂີດເທິງແຜ່ນດິນເປັນຈັ່ງໃດລະ? ບຸກຄົນໃດກໍຕາມມັກໂກດ, ໂກດຢູ່ເນືອງໆ, ແຕ່ໂກດແລ້ວບໍ່ຢູ່ໃນໃຈເຂົາດົນ. ປຽບສະເໝືອນກັບຮອຍຂີດຢູ່ເທິງແຜ່ນດິນ, ລົມພັດເອົາຂີ້ຝຸ່ນເອົາຫຍັງມາກົບແດ່, ນ້ຳເຊາະໄປແດ່, ກໍຍ່ອມຫາຍໄປໄດ້ໂດຍໄວ. ປຽບສະເໝືອນກັບຮອຍຂີດເທິງແຜ່ນດິນນັ້ນສັນໃດ. ບຸກຄົນຜູ້ທີ່ມັກໂກດກໍຈິງເດ້, ໂກດຢູ່ເນືອງໆກໍຈິງ, ແຕ່ໂກດແລ້ວໂກດງ່າຍຫາຍໄວ, ພ້ອມທີ່ຈະໂກດຢູ່ຕະຫຼອດເວລາ. ພໍຫາຍມາແລ້ວກໍສຳນຶກຜິດ ຂໍໂທດຂໍໂພຍ, ໄອ້ເພິ່ນນີ້ເປັນແບບນີ້. ມີຢູ່ບໍ່ແຖວຈຳປາສັກ ແຖວປາກເຊ? ຊິຫຼາຍຢູ່ດອກເນາະ, ຊິຫຼາຍຢູ່ເດ້, ຊິຫຼາຍຢູ່. ຜູ້ປຽບສະເໝືອນຮອຍຂີດເທິງໜ້ານ້ຳເປັນຈັ່ງໃດລະ? ບຸກຄົນໃດກໍຕາມ ອົດທົນອົດກັ້ນໄດ້ຕໍ່ການດ່າວ່າ, ຕໍ່ການຕຳໜິຕິฉิນນິນທາດ້ວຍຄວາມເວົ້າຂອງອະສັດບຸລຸດໂດຍປະການຕ່າງໆ. ຖືກດ່າຖືກວ່າປານໃດກໍອົດທົນໄດ້ຄົນນີ້, ສະໝານມິດເອົາໄວ້ໄດ້, ຍັງເວົ້າຈາດີໆຕໍ່ໄດ້. ຮອຍຂີດທີ່ບຸກຄົນຂີດໄປເທິງໜ້ານ້ຳແລ້ວຍ່ອມຫາຍໄປໃນທັນໃດ ສັນໃດ, ບຸກຄົນນີ້ກໍສັນນັ້ນ. ເຖິງຖືກດ່າຖືກວ່າ ຖືກທຸບຖືກຕີ ຖືກເອົາລັດເອົາປຽບ ຍັງເຮັດເສີຍໆໄດ້, ບໍ່ໂກດ ບໍ່ຕອບ ບໍ່ໂຕ້, ຍັງເວົ້າຄຳເວົ້າທີ່ດີໆຕໍ່ບຸກຄົນທີ່ມາດ່າມາວ່າຕົວເອງເປັນຕົ້ນນັ້ນໄດ້. ນີ້ເອີ້ນວ່າບຸກຄົນຜູ້ເໝືອນກັບຮອຍຂີດເທິງໜ້ານ້ຳ. ມີຢູ່ບໍ່? ອັນນີ້ ອາດຕະມາວ່າມີຢູ່ ແຕ່ວ່າໜ້ອຍ ນ້ອຍໆເນາະ. ໄອ້ມາວັດນີ້ລະມີແຕ່ປະເພດທີໜຶ່ງນະ ສ່ວນຫຼາຍ, ລອງລົງມາລະປະເພດທີສອງ, ປະເພດທີສາມນີ້ຫາຍາກ, ແຕ່ວ່າກໍເຫັນຢູ່ໄດ໋, ເຫັນບາງຄົນນີ້ ໝູ່ຈະດ່າ ໝູ່ຈະວ່າ ໝູ່ຈະຕິສິນນິນທາ ກໍບໍ່ເອົາເປັນປະມານ. ບຸກຄົນນີ້ຫາຍາກ. ຢາກໃຫ້ແມ່ຂາວຢູ່ວັດປ່ານາຂາມເປັນອັນນີ້ເດ້, ຢາກໃຫ້ຄູບາຕຸ້ຍເປັນອັນນີ້ພ້ອມເດ້ ນີ້ນະ ເນາະ. ມັນຄືຊິດີຂະໜາດ ໃຫ້ຄູບາຕຸ້ຍຍິ້ມໃສ່ໄອ້ຈົວນ້ອຍໄດ້ຕະຫຼອດ. ໄອ້ຈົວນ້ອຍກໍຄືຊິຮັກຄູບາຕຸ້ຍ ຢາກໄປຫາເລື້ອຍໆນີ້. ບໍ່ແມ່ນແຕ່ຄູບາຕຸ້ຍເດ້ ກັບອາຈານເວດຄືກັນເນາະ, ອາຈານເວດເນາະ. ຫຼາຍໆອົງກໍຄືກັນ. ຄັນທຸກຄົນເຮົາເປັນແບບນີ້ໄດ້ນີ້ ບາ ອາດຕະມາວ່ານີ້ເນາະ ຢູ່ບ່ອນໃດມັນກໍຊິຜາສຸກໄປໝົດນີ້ນະ, ຊິຜາສຸກໄປໝົດ. ເອົາລະ ເຖິງຈະຍັງບໍ່ໄດ້ເທື່ອດອກ, ແຕ່ພວກເຮົາກໍຕ້ອງຝຶກ ຕ້ອງຝົນ ຕ້ອງຫຼໍ່ ຕ້ອງຫຼອມ ແມ່ນບໍ່? ເໝືອນກັບຊ່າງໄມ້ທີ່ເຂົາຢາກຈະເອົາໄມ້ຕົ້ນໜຶ່ງມາເຮັດເປັນລູກທະນູເຂົາ, ແຕ່ໄມ້ມັນຄົດ, ໄມ້ມັນມີຕາ ມັນມີປົມ, ກໍຕ້ອງລົນໄຟແລ້ວລົນໄຟອີກລະດາດ, ລົນໄຟແລ້ວລົນໄຟອີກລະດາດ ແມ່ນບໍ່? ຄ່ອຍໆດັດໄປ, ມັນແກ່ປານໃດກໍຕາມ ໄມ້ນີ້ ໄມ້ແກ່ດັດຍາກກໍຈິງ, ແຕ່ວ່າຕ້ອງອາໄສຄວາມຮ້ອນມາດັດມັນ. ເຮົາກໍເລີຍຕ້ອງນີ້ແຫຼະ ເອົາຄວາມພຽນ ຄວາມອົດທົນມາດັດໄປເທື່ອລະໜ້ອຍ. ທຸກຄົນນີ້ ອາຈານເຂົ້າໃຈວ່າເປັນນີ້ວ່າ ທຸກຄົນຕ້ອງການເປັນຄົນດີ, ຕ້ອງການເປັນທີ່ຮັກຂອງຄົນອື່ນຢູ່ແລ້ວທຸກຄົນ, ຕ່າງແຕ່ວ່າເຂົາຈະສະແດງອອກມາແບບໃດທີ່ຢາກໃຫ້ໝູ່ຮັກ. ບາງເທື່ອຢາກໃຫ້ໝູ່ຮັກ, ຢາກໃຫ້ໝູ່ສັນລະເສີນ, ຢາກໃຫ້ໝູ່ຮູ້ສຶກດີນຳ, ອາດຈະໃຊ້ຄວາມຮຸນແຮງກໍມີ, ອາດຈະໃຊ້ຄວາມດີເຂົ້າໄປກໍມີ, ເຫັນບໍ່? ຫຼາຍຄົນຈຶ່ງສະແດງອອກມາແຕກຕ່າງກັນ. ແຕ່ຂໍໃຫ້ເຂົ້າໃຈວ່າ ການທີ່ເຮົາສະແດງຄວາມຮຸນແຮງອອກໄປນີ້ ບໍ່ມີດອກຄົນອື່ນຈະຮັກຈະມັກເຮົາ. ອາຈານເຮົາກໍເລີຍຕ້ອງໃຫ້ມັນອອກໄປໜ້ອຍທີ່ສຸດ ສ່ວນທີ່ບໍ່ດີນີ້ນະເນາະ, ໃຫ້ມັນອອກໄປແຕ່ສ່ວນທີ່ດີໆ ເຫັນບໍ່? ກໍຕ້ອງຝຶກນຳກັນໝົດສູ່ຄົນ, ຄູບາອາຈານ, ອ້າຍຈົວອ້າຍເນນ, ອອກຕົນຍາດໂຍມ, ແມ່ຊີແມ່ຂາວຕ້ອງຝຶກເບີດ, ຝຶກໃຫ້ເປັນແບບນີ້.